ສະບາຍດີ, ສຳລັບວິດີໂອນີ້ເຮົາຈະມາຮຽນຮູ້ກ່ຽວກັບຄຳວ່າ sideways ເນາະ. ຢູ່ໃນນີ້ sideways ມັນຫຍັງ? ຮູບແບບມັນເປັນແນວໃດ? ມາເບິ່ງກັນເລີຍ. ແລ້ວກໍໃຜທີ່ມີຄຳຄິດຄຳເຫັນ ຫຼືວ່າໄດ້ຮຽນທີ່ແຕກຕ່າງມາ ຫຼືວ່າຢາກຈະແຊຂໍ້ມູນເພີ່ມເຕີມກ່ຽວກັບ sideways ກໍສາມາດມາແຊກັນໄດ້ເດີ້. ຢູ່ໃນນີ້ເນາະ sideways ຄຳນິຍາມທີ່ວ່າໄດ້ສະຫຼຸບເຂົ້າມາໃນບົດຮຽນນີ້ເນາະ ກໍຄື sideways ເປັນການເຄື່ອນໄຫວທີ່ຢູ່ໃນກອບລາຄາຂອງແທ່ງທຽນ ກໍຄືຂຶ້ນແລ້ວກໍລົງ ຕົວນີ້ເນາະ ຂຶ້ນ ລົງ ຂຶ້ນ ລົງ ປະມານນີ້. ແລ້ວກະມັນຈະເຄື່ອນຕົວໄປເລື້ອຍໆເນາະ ເຄື່ອນຕົວໄປເລື້ອຍໆ ໂດຍທີ່ຈະບໍ່ສ້າງຈຸດສູງໃໝ່ ແລະກໍບໍ່ສ້າງຈຸດຕ່ຳໃໝ່ ກໍຄືຈະຂຶ້ນລົງຂຶ້ນລົງຕາມທີ່ໃນຮູບເນາະທຸກຄົນເນາະ ຕາມທີ່ໃນຮູບທີ່ທຸກຄົນໄດ້ເຫັນ. ແລ້ວກໍມີລັກສະນະຄ້າຍຄືກັນກັບແຂ້ວປາສະຫຼາມແກວ່ງ. ໃຜທີ່ວ່າບໍ່ເຂົ້າໃຈຄຳ ສຳນຶກແທ່ງທຽນບໍ່ອອກ ໃຫ້ຄິດຫາແຂ້ວປາສະຫຼາມເດີ້. ແຂ້ວປາສະຫຼາມມັນຈະເປັນຈັ່ງໃດທຸກຄົນ? ທັງເທິງທັງລຸ່ມ ມັນຈະເປັນຈັ່ງຊີ້ແມ່ນບໍ່? ຈັ່ງຊີ້ແມ່ນບໍ່? ແງບໆໆໆໆເນາະ. ອັນນີ້ຄືຮູບຮ່າງຂອງແຂ້ວປາສະຫຼາມ ໃຫ້ຄິດເບິ່ງເນາະ. ແລ້ວຄືແບບວ່າມັນຈະໄປແກວ່ງອອກໄປທາງໜ້າເລື້ອຍໆ ທາງຂ້າງເລື້ອຍໆ ວ່າຊັ້ນຊະ. ນີ້ກໍຄືຮູບແບບຂອງຕະຫຼາດ sideways ນະ. ແລ້ວກໍຖ້າຫາກວ່າເປັນຮູບແບບຕະຫຼາດ sideways ມັນຈະເປັນແນວໃດ? ມາເບິ່ງຮູບກັນເລີຍເນາະທຸກຄົນ ຕາມທີ່ ນີ້ ມາເບິ່ງຮູບກັນ. ຮູບຢູ່ນີ້ກໍຄືແທ່ງທຽນ ທຸກຄົນຈະເຫັນຊັດເຈນເລີຍວ່າ ມັນຈະມີແທ່ງຂຽວສະຫຼັບກັບແທ່ງແດງ ແມ່ນບໍ່? ໂອເຄ ດຽວຈະປ່ຽນອັນນີ້ກ່ອນ ດຽວທຸກຄົນສັບສົນ. ໂອເຄ ເຫັນບໍ່? ແທ່ງທຽນສີຂຽວສະຫຼັບແທ່ງແດງໄປເລື້ອຍໆ ຂຶ້ນແລ້ວກໍລົງ ຂຶ້ນແລ້ວກໍລົງເນາະ ຈະເປັນປະມານນີ້. ນີ້ ແຕ່ວ່າບໍ່ຂຶ້ນຫຼາຍ ບໍ່ຂຶ້ນຫຼາຍ ບໍ່ລົງຫຼາຍ ບໍ່ລົງຫຼາຍເນາະ ມັນຈະຢູ່ປະມານນີ້. ເຫັນບໍ່? ຖ້າສົມມຸດວ່າເຮົາຕີກອບ ມັນກະບໍ່ເລີຍໄປກວ່ານັ້ນເນາະ ມັນຈະຢູ່ໃນໄລຍະເວລາປະມານນີ້ ຂຶ້ນລົງ ຂຶ້ນລົງ. ຂໍຖາມແດ່ ຖ້າຫາກວ່າເຈີຕະຫຼາດແບບນີ້ ເຮົາຄວນເຮັດແນວໃດ ຫຼືເຮົາຄວນເທຣດບໍ່? ເຮົາຄວນເຮັດແນວໃດ? ໃນວິດີໂອນີ້ເຮົາຈະແນະນຳເລີຍວ່າ ຖ້າຫາກເຈີຕະຫຼາດທີ່ເປັນ sideways ເນາະ ຖ້າຫາກວ່າເຈີຕະຫຼາດທີ່ວ່າເປັນ sideways ແບບນີ້ ເຮົາຈະແນະນຳໃຫ້ສຶກສາເບິ່ງພຶດຕິກຳຂອງມັນ ວ່າມັນເປັນແນວໃດເນາະ. ຍັງບໍ່ທັນແນະນຳໃຫ້ເທຣດເທື່ອ ຈົນກວ່າເຮົາຈະໝັ້ນໃຈ ຈົນກວ່າເຮົາຈະຊິນເຄີຍກັບມັນ ເພາະວ່າຕະຫຼາດ sideways ມັນເປັນຕະຫຼາດທີ່ວ່າເຮົາຄາດເດົາ ຫຼືວ່າວິເຄາະບໍ່ໄດ້ເລີຍວ່າ ເຮີ້ຍ ມັນຊິຂຶ້ນແທ້ບໍ່ ຫຼືມັນຊິລົງແທ້ບໍ່. ເວົ້າງ່າຍໆເລີຍວ່າແທ່ງທຽນນີ້ນະ buy ເນາະ buy ນີ້ກໍ 50% ແລ້ວກໍ sell ກໍ 50% ເຊັ່ນດຽວກັນນະ. ແລະຢູ່ໃນນັ້ນເນາະ ເສັ້ນ ມັນຈະມີເສັ້ນ MA5 ແລ້ວກໍເສັ້ນ MA10 ເນາະ. ເສັ້ນ MA5 ຈະເປັນເສັ້ນສີຟ້າ ເສັ້ນ MA5 ຈະເປັນເສັ້ນສີແດງ ແລະເສັ້ນ MA10 ຈະເປັນເສັ້ນສີຟ້າເນາະ. ອັນນີ້ຕາມແຕ່ເຮົາກຳນົດ ແຕ່ວ່າອັນນີ້ເວົ້າຢູ່ໃນ BISTECH ເດີ້ ເວົ້າຢູ່ໃນ BISTECH ເນາະ. ຊຶ່ງ ແຕ່ວ່າຈະໃສ່ເປັນສີນີ້ກໍແລ້ວກັນ. ມັນກໍຈະກອດກ່ຽວກັນໄປຕາມແທ່ງທຽນແບບນີ້ເລີຍເນາະ. ຈະເປັນສອງເສັ້ນເດີ້ທຸກຄົນ ຕ່າງແຕ່ວ່າມັນຊິສັບສົນກັບແທ່ງທຽນເນາະ ກໍເລີຍໃສ່ສີດຳນະ. ເສັ້ນ MA5 ກໍຈະປະມານນີ້ເນາະ ກັບ MA10 ກໍຈະກອດກ່ຽວກັນໄປ. ສະນັ້ນ ຜູ້ໃດທີ່ວ່າບໍ່ຊຳນານ ຫຼືບໍ່ລຶ້ງເນາະ ບໍ່ສາມາດແບບວ່າ ໂອ້ ເບິ່ງແລ້ວເຈັບຫົວເດ້ ຊື້ buy ອອກ sell sell ອອກ buy ຈັ່ງຊີ້ນະ ກໍແນະນຳໃຫ້ເຮັດຫຍັງ? ແນະນຳໃຫ້ສຶກສາກ່ອນ. ຕະຫຼາດແບບນີ້ຄວນຈະສຶກສາເປັນດີທີ່ສຸດເນາະ. ໂອເຄ ບໍ່ແມ່ນວ່າ ຖ້າຫາກວ່າບໍ່ມັກ ລອງສຶກສາແລ້ວບໍ່ມັກ ເຮົາກໍບໍ່ເທຣດເນາະ. ສຳລັບຕະຫຼາດພວກນີ້ ຕະຫຼາດພວກນີ້ຈະເຈີສ່ວນຫຼາຍແມ່ນຊ່ວງ ສັງເກດໂລດ ກ່ຽວກັບຄຣິບໂຕ ຫຼືວ່າກ່ຽວກັບຂ່າວຕ່າງໆຂອງຕ່າງປະເທດເນາະ. ເຊັ່ນວ່າພວກໂດນັລ ທຣຳ ເຮັດຫັ້ນເຮັດນີ້ ມັນຈະເຮັດໃຫ້ຂ່າວອອກມາ ວ່າຊັ້ນຊະ ມີຂ່າວອອກມາ ແລ້ວກໍເຮັດໃຫ້ກ່ຽວກັບການເຄື່ອນເໜັງຂອງລາຄາມັນ ມັນຄ່ອນຂ້າງສະວິງ ມັນກໍຈະເປັນຮູບຮ່າງປະມານນີ້ເນາະ ຫຼືວ່າຈະເປັນຊ່ວງຕະຫຼາດເສົາອາທິດທີ່ຕະຫຼາດໃຫຍ່ເຂົາເຈົ້າປິດໄປ ເຮັດໃຫ້ຕະຫຼາດຄ່ອນຂ້າງວ່າສະວິງນະ ສະວິງ ເພາະວ່າຖ້າຫາກວ່າຕະຫຼາດສະວິງຫຼາຍນີ້ ສ່ວນຫຼາຍຈະເປັນພວກກ່ຽວກັບບອດເນາະ ທີ່ເຂົາເຈົ້າໃຊ້ບອດເທຣດເພື່ອເອົາກຳໄລ 5 ຫຼຽນ 10 ຫຼຽນ ຈັ່ງຊີ້ນະ. ສະນັ້ນກະ ໂຕນີ້ກະເບິ່ງຕື່ມ ຄັນຜູ້ໃດບໍ່ຖະໜັດກະແນະນຳໃຫ້ເບິ່ງ ແລ້ວກະສຶກສາເດີທຸກຄົນເດີ. ໂອເຄ ແລ້ວເຈີກັນໃນວິດີໂອຕໍ່ໄປ.